ຄວາຍນີ້ມັກຂະໜາດແມ່ຂີ້ຕົມເນາະ ຫຼາຍຄັກເລີຍງົວ. ໂທ້. 120,000 ບໍ່ ຊ່ຳນີ້? ສະບາຍດີ ສະຫວັດດີ. ຕອນນີ້ເວລາ 14 ໂມງ ຫຼືວ່າບ່າຍ 2 ໂມງຕອນແລງເນາະ ວ່າຈະພາທຸກຄົນເຂົ້າມາເລາະເບິ່ງວິຖີຊີວິດຂອງຊາວບ້ານຫ້ວຍຈັງ. ຖືວ່າດົນແລ້ວເນາະ ບໍ່ໄດ້ເຂົ້າມາເບິ່ງວິຖີຊີວິດໝູ່ບ້ານນີ້. ຊ່ວງນີ້ກໍເປັນຊ່ວງທີ່ກຽມເຂົ້າສູ່ການທຳການຜະລິດແລ້ວພີ່ນ້ອງເອີຍ. ໄປເບິ່ງບັນຍາກາດວ່າເຂົາເຈົ້າເຮັດຫຍັງແດ່ໃນຊ່ວງບ່າຍໆແບບນີ້ນະ ໃນໝູ່ບ້ານ. ບ້ານນີ້ນີ້ໄຟຟ້ານີ້ກໍເຂົ້າມາເຖິງແລ້ວຮຽບຮ້ອຍ. ຖະໜົນຫົນທາງຄືແບບນີ້ແຫຼະພີ່ນ້ອງເອີຍ ຈະມີທາງດິນແດງຕັ້ງແຕ່ເສັ້ນທາງເລກ 9 ເຂົ້າມາຮອດໝູ່ບ້ານ ຫ່າງຈາກເສັ້ນທາງໃຫຍ່ນີ້ 3 ກິໂລແມັດ ຫ່າງຈາກເສັ້ນທາງລາດຢາງມາຕ່ອຍ. ອາຊີບຫຼັກຂອງຊາວບ້ານຄືການເຮັດໄຮ່, ປູກເຂົ້າ, ເຮັດສວນ, ປູກໄມ້ວິກ, ລ້ຽງສັດ ແລະ ອາຊີບຄ້າຂາຍ. ຄື້ນອິນເຕີເນັດນີ້ກໍມີໃຊ້ຢູ່ໄດ໋ພີ່ນ້ອງເອີຍ ແຕ່ວ່າບໍ່ຢາກແຮງປານໃດ ພໍໃຊ້ໄດ້ຢູ່ ລະດັບປານກາງ. ໂອ້ ໄດ້ງົວໃຫຍ່ເນາະ. ເຮົາຊິພາທ່ານຜູ້ຊົມຂີ່ລົດເລາະ ຄ່ອຍໆເລາະເຂົ້າ ເພາະວ່າໝູ່ບ້ານນີ້ຍາວໄປຕາມເສັ້ນທາງນີ້ເລີຍ ສອງຟາກຂ້າງທາງນີ້. ໂຮງຮຽນປະຖົມສົມບູນ ບ້ານຫ້ວຍຈັງ ຈຸດນີ້. ບ່ອນອິນເຕີເນັດແຮງຈະມີຢູ່ບ່ອນນີ້ ຈຸດແຖວໆນີ້ແຫຼະພີ່ນ້ອງເອີຍ. ວິດນີ້ກໍບໍ່ແຮງປານໃດ ຄ່ອຍໆ ພໍດີແຊັດໄດ້ຫັ້ນແຫຼະ. ຊາວບ້ານນີ້ຄືຊິພາກັນອອກໄຮ່ອອກສວນ ໄປລ້ຽງງົວລ້ຽງຄວາຍ ຫາກິນຕາມປ່າຕາມດົງ ສ່ວນຫຼາຍນະ. ຈັກຊິງຽບໆ ໝູ່ບ້ານ. ເຮືອນນີ້ສ່ວນຫຼາຍຊາວບ້ານມີເຮືອນແປ້ນເປັນສ່ວນໃຫຍ່. ຜູ້ມີເຮືອນກໍ່ດ້ວຍອິດປູນກະມີຫຼາຍຫຼັງຢູ່. ຕົກຫຼາຍລອບແລ້ວເຮັດໃຫ້ນ້ຳນີ້ຂັງຕາມຖະໜົນຫົນທາງ. ອັນນີ້ຮ້ານຄ້າປະຈຳໝູ່ບ້ານ ຂາຍເຂົ້າຕົ້ມເຂົ້າໜົມ. ຈະສັງເກດເຫັນວ່າບ້ານເຮືອນຂອງຊາວບ້ານແຕ່ລະຫຼັງຈະເປັນເຮືອນແປ້ນສ່ວນໃຫຍ່. ອັນນີ້ກະຮ້ານຄ້າ ຮ້ານຂາຍເຂົ້າໜົມ. ໂອ້ ຈຸດນີ້ຮ້ານສ້ອມແປງ ຮ້ານສ້ອມແປງ ຫຼືວ່າອູ່ສ້ອມແປງຂະໜາດນ້ອຍ. ເຫັນກຳລັງສ້ອມແປງເຄື່ອງລົດອີແຕນຢູ່. ເປັນເຈັບເປັນໄຂ້ນີ້ສ່ວນຫຼາຍກໍຈະປິ່ນປົວກັນດ້ວຍທາງໄສຍະສາດ ການເຍົາ ການຫຍັງ ທາງງົມງາຍ ຄວບຄູ່ກັບການປິ່ນປົວໂດຍໝໍຫຼວງ ນັ້ນກໍຄືໄປໂຮງໝໍຢູ່ເມືອງເຊໂປນພຸ້ນລະ. ໂອ້ ເຂົາເຈົ້າກຳລັງໄລ່ຄວາຍມາແຕ່ປ່າຫັ້ນເດີ. ປາໂທ້ ຄວາຍມັນໂຕບັກໃຫຍ່ໆເລີຍ. ຄວາຍນີ້ມັກຂະໜາດແມ່ຂີ້ຕົມເນາະ. ສອງ ສີ່ ພໍແລ້ວມື້ນີ້ ພໍແລ້ວວ່າລ້ຽງຄວາຍມື້ນີ້. ມື້ອື່ນໄປໃໝ່ເນາະ. ໄປລ້ຽງໄກບໍ່ນີ້? ແຕ່ໜ້າ ເບິ່ງຕິກຕັອກບໍ່ນີ້? ເບິ່ງຫຍັງ? ແຮງຢູ່ບໍ່? ເບິ່ງຕິກຕັອກ. ໂອ້ ອິນເຕີເນັດແຮງຢູ່ບໍ່ຢູ່ນີ້? ແຮງ ແຮງ. ມັນມີທຸກຈຸດເລີຍບໍ່ດຽວນີ້? ອິນເຕີເນັດບໍ່ມີບາງຈຸດ. ອໍ ມີແຕ່ບາງຈຸດຊື່ໆເນາະ. ຫຼັກສັນຍານຫຼັກຫຍັງສ່ວນຫຼາຍແຮງຢູ່ນີ້? ຫຼັກເກົ້າ ຫຼັກເກົ້າເນາະ. ໂດຍໆ ຂອບໃຈເດີ ໄປລໍຫຼິ້ນກ່ອນ. ໂອ້ ຜູ້ສາວນີ້ເຮັດຫຍັງເດ້ ຜູ້ສາວນີ້? ໂອ້ ໂຕແບບໝູປ່າເລີຍ. ບ່ອນນີ້ກະຮ້ານຄ້າ ຫຼືວ່າຮ້ານຂາຍເຄື່ອງ. ທຣິບນີ້ເຮົາຈະເດີນທາງເຂົ້າສູ່ຕົວເມືອງວິລະບູລີເລີຍ ພີ່ນ້ອງເອີຍ. ບົນເສັ້ນທາງຕ້ອງຜ່ານຫຼາຍໆໝູ່ບ້ານແບບນີ້ແຫຼະ ແຕ່ເຮົາຈະລັດອອກສູ່ເສັ້ນທາງໝາຍເລກ 28A. ສະບາຍດີ ເຮົາຊິອອກໄປບ້ານໂພນໄຮນີ້ ອອກໄດ້ຢູ່ບໍ່ດຽວນີ້? ສະບາຍຢູ່ທາງເນາະ ບໍ່ຄາດອກເນາະ. ຄັນຄາກໍໃສ່ໂຟວິນແລ້ວເນາະ. ພາກັນເຮັດຫຍັງຢູ່ນີ້ ຫຼາຍຄົນແທ້ຢູ່ນີ້ນະ? ເຮັດຫຍັງຫຼາຍຄົນແທ້ນີ້? ໂອ້ ແຕ່ລະຮ້ອນ ດັງໄຟແດ່ ດັງໄຟກຸ້ມໆຢູ່. ໂດຍ ຂອບໃຈເດີ. ເຮົາຈະໃຊ້ເສັ້ນທາງລັດອອກໃສ່ເສັ້ນທາງໝາຍເລກ 28A ແຕ່ຖ້າເຮົາຢາກຈະໄປເສັ້ນທາງສະບາຍ ເຮົາຄືຕ້ອງກັບຄືນທາງເກົ່າ ເຊິ່ງມັນຈະເຮັດໃຫ້ການເດີນທາງຂອງເຮົາພົບກັບການສູນເສຍເວລາໄປຫຼາຍ. ຖ້າເຮົາຈະອອກທາງນີ້ເລີຍນີ້ ເຮົາຈະປະຢັດເວລາຂຶ້ນປະມານ 30 ນາທີ. ດຽວບ່າວລັດຊິພາທຸກຄົນເລາະເບິ່ງບັນຍາກາດວິຖີຊີວິດຂອງຊາວບ້ານໜ້ອຍໜຶ່ງເນາະ. ເຫັນເຂົາເຈົ້າຮ່ອນຄຳ ຫຼືວ່າເຂົາເຈົ້າຫາແຮ່ທອງຄຳຢູ່ຕາມລຳຫ້ວຍນ້ອຍໆ ຢູ່ໃນແຄມ ບ້ານນີ້ແຫຼະທຸກຄົນເອີຍ. ດຽວບ່າວລັດຈະພາທຸກຄົນລົງໄປເບິ່ງເນາະ ໄປສຳພາດເບິ່ງວ່າເຂົາເຈົ້າຮ່ອນນີ້ໄດ້ຢູ່ບໍ່ ແຮ່ທອງຄຳເນາະ. ໄປ ໄປນຳກັນເລີຍ. ເຕັມຖົງ ເຕັມຖົງເລີຍຄຳມາ. ຈົນເຫຼືອລູກເອີຍ. ຈົນເຫຼືອເນາະ. ໃສ່ຄຳແກ້ວກໍມັນບໍ່ຖືກຄຳລາຍ. ໜຶ່ງຍາບດີໄປເທື່ອ ອັນນີ້ມາກັນດີ ໄປຖ່າຍຕໍ່. ເອົານະ ຖ່າຍໄວ້ເລີຍ. ເອົານະ ກໍບອກເມື່ອກີ້. ໂອ້ຍ ໝານ ໝານ ໝານ. ມັນກໍບອກເມື່ອກີ້ ເອີ ແສນໜຶ່ງ ສອງແສນລູກເອີຍ. ແສນໜຶ່ງ ສອງແສນບໍ່ ຊ່ຳນີ້. ບໍ່ວ່າກັບພະຍາຄືເຈີຕາຍຈະຕາຍດີ. ໃຫ້ກັນນະ ໃຫ້ເຈ້ຍຕຽມອອດໂຊ. ເອົາ ສະຫຼຸບຜົນ ສະຫຼຸບຜົນໄດ້ຮັບແຕ່ລະມື້ 3 ໂມງແລງ ເຮັດອີກຈັກຊົ່ວໂມງໜຶ່ງ. ຕອນນີ້ 5-4 ໂມງ. ບ່ອນນີ້ມີໜອງປາຄັກອີ່ຫຼີ. ນີ້ບ້ານສວນນີ້ ວ້າ ແປງຄັກໆນີ້ ມ່ວນຂະໜາດໄດ໋ຢູ່ນີ້ ແນມເຫັນພູເຫັນຜາ. ໂອ້ ງາມງົວເນາະ. ຫຼາຍຄັກເລີຍງົວ ໂອ້ໂທ້. ງົວຈັກເຈົ້ານີ້? ຂອງເຈົ້າຈັກໂຕ? ຂອງເຈົ້າແປດໂຕ. ໂອ້ ສະບາຍເລີຍ ຢາກໄດ້ເມຍເນາະ ປ່ອຍງົວອອກ. ກັບແລ້ວເນາະ. ເດີນທາງຕໍ່ບາດນີ້. ສຳລັບວິດີໂອນີ້ຊິສິ້ນສຸດພຽງເທົ່ານີ້ໄດ໋. ຕິດຕາມເສັ້ນທາງການເດີນທາງຂອງບ່າວລັດໄດ້ໃນຄລິບຖັດໄປ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ ສະຫວັດດີ ເດີນທາງກ່ອນພີ່ນ້ອງເອີຍ. ຢ່າລືມຕິດຕາມຮັບຊົມຄລິບ ຄລິບຖັດໄປເດີ ກົດຊົມຄລິບຖັດໄປໄດ້ເລີຍພີ່ນ້ອງເອີຍ. ໂຊກດີມີໄຊກັນໝົດສູ່ຜູ້ສູ່ຄົນ.